ພະແນກວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ໃຫ້ເຂັ້ມງວດ ແລະ ບໍ່ສະໜັບສະໜູນການນຳເຂົ້າສິລະປິນຕ່າງປະເທດ ໃນໄລຍະເດືອນພະຈິກ 2025 ຫາເດືອນມີນາ 2026. ວັນທີ 21 ພະຈິກ 2025 ອອກໜັງສືທາງລັດຖະການເຖິງອົງການປົກຄອງແຕ່ລະເມືອງ ຊ່ວຍຊີ້ນຳອົງການປົກຄອງເມືອງ ຕໍ່ກັບການເຄື່ອນໄຫວດ້ານສິລະປະວັດທະນະທຳ ໃນໄລຍະແຕ່ເດືອນພະຈິກ 2025 ຫາຕົ້ນເດືອນມີນາ 2026 ໂດຍບໍ່ສະໜັບສະໜູນການນຳເຂົ້າສິລະປິນຈາກຕ່າງປະເທດ ເພື່ອມາຈັດງານຄອນເສີດຢູ່ພາຍໃນນະຄອນຫຼວງວຽງຈັນ ໃນໄລຍະເດືອນພະຈິກ 2025 ຫາຕົ້ນເດືອນມີນາ 2026 ເພື່ອເຮັດໃຫ້ນະຄອນຫຼວງວຽງຈັນມີຄວາມເປັນລະບຽບຮຽບຮ້ອຍ, ຮັກສາໄດ້ຄວາມສະຫງົບ, ປອດໄພຮອບດ້ານ, ເພື່ອອະນຸລັກ, ປົກປັກຮັກສາ, ໂຄສະນາສົ່ງເສີມສິລະປະວັດທະນະທຳ ກໍຄືຮີດຄອງປະເພນີອັນດີງາມຂອງຊາດ ໃນໄລຍະການສະເຫຼີມສະຫຼອງວັນສຳຄັນຂອງຊາດ, ຂອງພັກ, ເປັນຕົ້ນແມ່ນການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ບັ້ນດຳເນີນກອງປະຊຸມໃຫຍ່ຂອງພັກປະຊາຊົນປະຕິວັດລາວສະໄໝທີ 12. ດັ່ງນັ້ນ, ສະເໜີມາຍັງທ່ານເພື່ອຊ່ວຍຊີ້ນຳ ແລະ ຫວັງຢ່າງຍິ່ງວ່າຈະໄດ້ຮັບການຈັດຕັ້ງປະຕິບັດຕາມລະດັບຄາດໝາຍດ້ວຍ.